ການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ສະໄໝທີ 9 ເຊິ່ງມີລາຍລະອຽດດັ່ງລຸ່ມນີ້. ລົງແນມ 1 ຮັບຮອງເອົາຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ສະໄໝທີ 9 ຈຳນວນ 30 ອົງ ເຊິ່ງປະກອບມີລາຍຊື່ດັ່ງນີ້. ໜຶ່ງ ພະອາຈານໃຫຍ່ ປານ ສຸພັນໂທ. ສອງ ພະອາຈານແກ້ວອຸດອນ ໂຊຕິທຳໂມ. ສາມ ພະອາຈານປະລິນຍາເອກ ຈັນດາ ກຽນສັດຈາ. ສີ່ ພະອາຈານມະຫາບຸນຍາລັດ ວິສຸດໂທ. ຫ້າ ພະອາຈານປະລິນຍາເອກ ມາລີ ກອນອຸໄລ. ຫົກ ພະອາຈານປະລິນຍາໂທ ພອນສຸກ ພິມມະຈັກ. ເຈັດ ພະອາຈານສົມຈັນ ທຳມະວະໂລ. ແປດ ພະອາຈານປະລິນຍາເອກ ບຸນດອນ ລາຊະພົນ. ເກົ້າ ພະອາຈານປະລິນຍາໂທ ສໍລະສິນ ໄສສະຫວັນ. 10 ພະອາຈານທອງດຳ ຈັນທະວົງ. 11 ພະອາຈານນິລັນ ທຳມະວະໂລ. 12 ພະອາຈານແກ້ວ ສິລິປັນໂຍ. 13 ພະອາຈານສົມຄິດ ເພັງແກ້ວປັນຍາ. 14 ພະອາຈານບຸນຈັນ ບຸດຂຳ. 15 ພະອາຈານຄຳກ້ອນ ໂພທິລາດ. 16 ພະອາຈານໜູກອນ ພູນສະຫວັດ. 17 ພະອາຈານສີທາ ວິໄລສັກ. 18 ພະອາຈານຄຳກອງ ສິລິປັນໂຍ. 19 ພະອາຈານຈັນສະຫວັນ ສີລະປັນໂຍ. 20 ພະອາຈານວິໄຊ ເນົາວັນດາ. 21 ພະອາຈານບົວຄຳ ແສງດາລາ. 22 ພະອາຈານບົວລົມ ສິລິທຳມະລັງສີ. 23 ພະອາຈານຂັນທອງ ກຸນລະບຸດ. 24 ພະອາຈານວໍລະຈິດ ຈູມຈັນທະຈັກ. 25 ພະອາຈານອິນທິລາດ ຈັນທະນຸສອນ. 26 ພະອາຈານອິນທະປັນຍາ ສິດທິເດດ. 27 ພະອາຈານມະຫາສົມພອນ ຫຼວຍຍະລາດ. 28 ພະອາຈານມະຫາໄພວັນ ອົບຫາຍ. 29 ພະອາຈານສາຍສະໝອນ ເກດຕະວົງ. 30 ພະອາຈານໂອເດ ວິລັນດອນ. ລົງແນມ 2 ຮັບຮອງເອົາຄະນະບໍລິຫານງານປະຈຳການ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ຈຳນວນເກົ້າອົງ ປະກອບມີລາຍຊື່ດັ່ງນີ້. ໜຶ່ງ ພະອາຈານໃຫຍ່ ປານ ສຸພັນໂທ. ສອງ ພະອາຈານແກ້ວອຸດອນ ໂຊຕິທຳໂມ. ສາມ ພະອາຈານປະລິນຍາເອກ ຈັນດາ ເພັງສັກດາ. ສີ່ ພະອາຈານມະຫາບຸນຍາລັດ ວິສຸດໂທ. ຫ້າ ພະອາຈານປະລິນຍາເອກ ມາລີ ກອນອຸໄລ. ຫົກ ພະອາຈານປະລິນຍາໂທ ພອນສຸກ ພິມມະຈັກ. ເຈັດ ພະອາຈານສົມຈັນ ທຳມະວະໂລ. ແປດ ພະອາຈານປະລິນຍາເອກ ບຸນດອນ ລາຊະພົນ. ເກົ້າ ພະອາຈານປະລິນຍາໂທ ສໍລະສິນ ໄສສະຫວັນ. ລົງແນມ 3 ຮັບຮອງເອົາຄະນະກຳມະການບໍລິຫານງານອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ. ກຳມາທິການປົກຄອງສົງ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ປະກອບດ້ວຍ ໜຶ່ງ ພະອາຈານມະຫາບຸນຍາລັດ ວິສຸດໂທ ເປັນຫົວໜ້າກຳມາທິການປົກຄອງສົງ. ສອງ ພະອາຈານຂັນທອງ ກຸນລະບຸດ ເປັນຮອງຫົວໜ້າກຳມາທິການປົກຄອງສົງ. ສາມ ພະອາຈານມະຫາໄພວັນ ອົບຫາຍ ເປັນຮອງຫົວໜ້າກຳມາ ກຳມາທິການສຶກສາສົງ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ປະກອບດ້ວຍ ໜຶ່ງ ພະອາຈານປະລິນຍາເອກ ມາລີ ກອນອຸໄລ ເປັນຫົວໜ້າກຳມາທິການສຶກສາສົງ. ສອງ ພະອາຈານ ອິນທະປັນຍາ ສິດທິເດດ ເປັນຮອງຫົວໜ້າກຳມາທິການສຶກສາສົງ. ສາມ ພະອາຈານມະຫາສົມພອນ ສວຍຍາລາດ ເປັນຮອງຫົວໜ້າກຳມາທິການສຶກສາສົງ. ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ປະກອບດ້ວຍ ໜຶ່ງ ພະອາຈານປະລິນຍາໂທ ພອນສຸກ ພິມມະຈັກ ເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ. ສອງ ພະອາຈານ ວໍລະຈິດ ຈູມຈັນທະຈັກ ເປັນຮອງຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ. ສາມ ພະອາຈານມະຫາສີຍັນ ສຸລິຍະວົງ ເປັນຮອງຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ. ກຳມາທິການສາທາລະນູປະການ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ປະກອບດ້ວຍ ໜຶ່ງ ພະອາຈານສົມຈັນ ທຳມະວະໂລ ເປັນຫົວໜ້າກຳມາທິການສາທາລະນູປະການ. ສອງ ພະອາຈານບົວລົມ ສິລິທຳມະລັງສີ ເປັນຮອງຫົວໜ້າກຳມາທິການສາທາລະນູປະການ. ສາມ ພະອາຈານສາຍສະໝອນ ເກດຕະວົງ ເປັນຮອງຫົວໜ້າກຳມາທິການສາທາລະນູປະການ. ກຳມາທິການການຕ່າງປະເທດ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ປະກອບດ້ວຍ ໜຶ່ງ ພະອາຈານປະລິນຍາໂທ ສໍລະສິນ ໄສສະຫວັນ ເປັນຫົວໜ້າກຳມາທິການການຕ່າງປະເທດ. ສອງ ພະອາຈານໂອເດ ວິລັນດອນ ເປັນຮອງຫົວໜ້າກຳມາທິການການຕ່າງປະເທດ. ສາມ ພະອາຈານ ເງິນ ຍອດແກ້ວ ເປັນຮອງຫົວໜ້າກຳມາທິການການຕ່າງປະເທດ. ເພື່ອເປັນການອະນຸໂມທະນາຕໍ່ການຮັບຮອງບຸກຄະລາກອນ ປະກອບເຂົ້າໃສ່ກົງຈັກການຈັດຕັ້ງ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ສະໄໝທີ 9 ໃນຄັ້ງນີ້, ຂໍສະເໜີຕໍ່ຜູ້ແທນກອງປະຊຸມໃຫຍ່ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ໄດ້ອະນຸໂມທະນາສາທຸການຂຶ້ນພ້ອມໆກັນດ້ວຍເທີ້ນ. ສາທຸ, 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 ອະນຸໂມທາມິ. ທີ່ເຄົາລົບເປັນຢ່າງສູງ, ຂໍຈະເລີນພອນບັນດາທ່ານການນຳພັກລັດຜູ້ຊົງຄຸນວຸດທິ, ແຂກຜູ້ຊົງກຽດໃນທີ່ປະຊຸມທຸກທ່ານທີ່ນັບຖື ແລະ ຮັກແພງ. ອາດຕະມາພາບໂດຍໄດ້ຮັບການມອບໝາຍຈາກຄະນະປະທານກອງປະຊຸມໃຫຍ່ ຜູ້ແທນພະສົງທົ່ວແຂວງ ໄດ້ຂຶ້ນມາຜ່ານຂໍ້ຕົກລົງແຕ່ງຕັ້ງປະທານ ແລະ ຮອງປະທານ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ດັ່ງນີ້: ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ລັກສະນະຖາວອນ, ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ສະບັບເລກທີ 806 807 808 ທັບ ຫພສ ລົງວັນທີ 10 ພະຈິກ 2025. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານ ອົງການພຸດທະສາສະໜາສຳພັນລາວ ແຂວງສະຫວັນນະເຂດ ສະໄໝທີ 9. ອີງຕາມມາດຕາ 36 ແຫ່ງທຳມະນູນສົງລາວ ສະບັບປັບປຸງ ປີພະພຸດທະສັກກະຣາດ 2565 ສະບັບເລກທີ 96 ທັບ ຫພສ ເປັນຮອງປະທານອົງການພຸດທະສາ ເປັນຮອງປະທານອົງການພຸດທະສາສະໜາສະຫະພັນລາວ ແຂວງສະຫວັນນະເຂດ ສະໄໝທີ 9. ມາດຕາ 2 ມອບໃຫ້ຄະນະບໍລິຫານງານປະຈຳການ ສູນກາງອົງການພຸດທະສາສະໜາສຳພັນ ສັກສິດນັບຕັ້ງແຕ່ວັນລົງລາຍເຊັນ ແລະ ປະທັບຕາເປັນຕົ້ນໄປ. ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຊັນປະທັບຕາ ພະອາຈານໃຫຍ່ ມະຫາເວດ ມັກເສໄນ. ຂໍນະມັດສະການ, ຂໍຈະເລີນພອນ. ສາທຸ. ກາບຂໍອະນຸໂມທະນາ ຂໍສະແດງຄວາມຂອບໃຈ ທາງຄວາມເມດຕາຂອງພະເດດພະຄຸນພະອາຈານໃຫຍ່ ຍາຄູນົງ ພິມມະຈັກ ຄະນະກຳມະການສູນກາງ ອພສ ຫົວໜ້າ ເອົາຄະນະບໍລິຫານງານ ອພສ ແຂວງ, ຄະນະກຳມະການ ອພສ ແຂວງ, ປະທານ, ຮອງປະທານ, ຫົວໜ້າກຳມາທິການ, ກຳມາທິການ ກໍໄດ້ສຳເລັດຮຽບຮ້ອຍ. ຂໍອະນຸໂມທະນາສະແດງຄວາມຂອບໃຈນຳພະອາຈານເປັນຢ່າງສູງ. ໃນລຳດັບຕໍ່ໄປນີ້ ກໍ ແລະ ຖືກຕ້ອງສອດຄ່ອງ ຈຶ່ງຂໍຮຽກຮ້ອງມາຍັງອົງການພຸດທະສາສະໜາສຳພັນລາວແຂວງ, ບັນດາການຈັດຕັ້ງຂັ້ນແຂວງ ຈົ່ງໃຫ້ການຊ່ວຍເຫຼືອ, ໃຫ້ທິດຊີ້ນຳນຳພາໃຫ້ແກ່ຄະນະບໍລິຫານງານ ອພສ ແຂວງຊຸດໃໝ່ ສະໄໝທີ 9 ຂອງພວກຂ້ານ້ອຍຢ່າງໃກ້ຊິດ ແລະ ຕື່ມອີກ. ຂໍຮຽກຮ້ອງມາຍັງພະສົງສາມະເນນ, ການຈັດຕັ້ງທຸກຂະແໜງການ, ບັນດາສິລະວັດ. ຂໍນອບຖວາຍຄວາມເຄົາລົບຍັງທ່ານພະມະຫາເຖລະ ເຖລະທຸກຮູບທຸກອົງ ດ້ວຍຄວາມເຄົາລົບຍັງທ່ານ. ຍິ້ມຈັກໜ້ອຍ ເຮັດຕຶງ.